ຫາກະພິມມື້ສວຍອັບຄລິບລົງ ຖືວ່າຈະໝົດອີກແລ້ວເນາະ. ໂອ້ຍ ຫຼາຍຄົນກໍຖືວ່າຢາກໄດ້ເນາະ, ຫຼາຍຄົນກໍເອົາໄປສຶກສາ. ຕອນນີ້ກໍຍັງແຕ່ 10 ປາຍຫົວ, ສັ່ງມາ 30 ເນາະ. ໂອ້ ກາຍເຄິ່ງ, ໝົດກາຍເຄິ່ງແລ້ວ. ອັນນີ້ກໍເປັນຫົວແບບພໍເໝາະໃນການພົກພານະ, ນ້ອຍໆເນາະ. ແຕ່ວ່າເນື້ອຫານີ້ອັດແໜ້ນເລີຍ. ບໍ່ວ່າຈະເປັນຄວາມຮູ້ເລີ່ມຕົ້ນໃນການເທຣດ, ຄວາມຮູ້ໃນການບໍລິຫານທຶນ, ບໍລິຫານອາລົມ ຫຼືວ່າການຕັ້ງເປົ້າໝາຍໃນການເທຣດ, ການແກ້ພອດຕິດລົບຫຍັງ, ຄວາມຮູ້ພື້ນຖານໃນການລົງທຶນນີ້ກໍຖືວ່າຈົບໃນຫົວດຽວເນາະ. ຫຼາຍຄົນກໍຖືວ່າໃຫ້ຄວາມສົນໃຈ ຢາກເອົາໄປສຶກສາ, ຖືວ່າໃກ້ຈະໝົດແລ້ວເດ້. ອໍ ໃກ້ຈະໝົດແລ້ວ, ຍັງແຕ່ 10 ປາຍເນາະ. ມື້ອື່ນກໍຈະໄດ້ຈັດສົ່ງໃຫ້ອີກນະ, ກໍຫາກໍສັ່ງມາອີກແລ້ວ ສາມສີ່ອໍເດີອີກເນາະ. ເອົ້າ ກໍຖືວ່າເຫັນວ່າຫຼາຍຄົນກໍໄດ້ຢາກຮຽນຮູ້ ຢາກສຶກສານີ້ເນາະ ທີ່ຈັດສົ່ງໄປແຕ່ກ່ອນເດີ, ທີ່ຈັດສົ່ງໄປກໍໄດ້ສົ່ງໄປແລ້ວເດີ. ທຸກຄົນກໍຢ່າລືມໄປຮັບເອົາເຄື່ອງໄດ້ໆ, ບໍ່ຮັບເອົາກໍບໍ່ວ່າເດ້, ຈ່າຍເງິນແລ້ວໄດ໋ເນາະ. ເອົ້າ ຖ້າໃຜຢາກສຶກສາ ຢາກຮຽນຮູ້ ກໍສາມາດເອົາໄປສຶກສາໄດ້. ແຕ່ວ່າໃກ້ຈະໝົດແລ້ວ ລັອດທີສອງນີ້ເນາະ. ຖ້າວ່າຫຼາຍຄົນຍັງສັ່ງອີກ ກໍຈະຈັດພິມອີກລັອດທີສາມເພີ່ມໃຫ້ທົ່ວເຖິງເນາະ. ລາຄາກໍຍ່ອມເຍົາ 229 ເທົ່ານັ້ນເນາະ, 229 ເທົ່ານັ້ນ. ລັກສະນະວ່າແບ່ງປັນກັນຮຽນຮູ້ສຶກສາເນາະ. ເອົ້າ ນີ້ເນາະ.